ປານ້ຳຂອງຖືກກະດຸ້ງ ໂລ 80 ໄດ້ແຕ່ເຄິ່ງໂລ ມັນເບິດກ່ອນ. ປານ້ຳຂອງນະຄອນຫຼວງນີ້ໂລ 80 ເດີ ປານ້ອຍໆນີ້ນະ. ຄັນປາກົດແລ້ວໂລແສນປາຍເດີ. ໂຕນ້ອຍໆ ປາສະປົນເລີຍ. ໂອ້ ຕາຍນຳເລີຍ ເຈີກະເປື່ອຍ. ປາຂັບຂອງກໍມີ ປົນເປກັນເລີຍ. ໂລ 80 ນີ້ແຫຼະ ໂຕນີ້ໂຕໃຫຍ່ນະ ປາກະດຸ້ງ. ມື້ອື່ນເຂົາຈະປີ້ງອັນນັ້ນ ໂຕດຽວນີ້ ກັບປານິນຫັ້ນນະ. ຈັກກຸ້ງຈັກປາຢູ່ນຳກັນ. ເອົາໄປເບິ່ງຕອນແກງບັດນີ້ນະ ແກງແຊບໆ ໃສ່ຜັກອີ່ຕູ່ ໃສ່ຜັກໄຊເນາະ. ໄດ້ເວລາແກງລະບາດ ໝໍ້ປົດອົກອອກນີ້ ເອົາໃສ່ຕະໄຄ ໃສ່ຫອມບົ່ວລົງ ດຽວເຮົາຊິມາເອົາປາລົງເລີຍ ປາລົງແກງເລີຍ ແກງປານ້ອຍ ກຳເຂົ້າຈ້ຳໂລດ ສົດນ້ຳ ໂອ້ ຄັກຢູ່ໃດ໋. ເສຍທີແຕ່ວ່າປານີ້ມັນປົນໂພດຫັ້ນນະ. ຄັນມີແຕ່ປາຂາວນີ້ ຫ້ວຍ ມັນກໍແຊບຢູ່ແລ້ວ. ປາເຂັງກໍຍັງມີນະ ປາເຂັງ ປານ້ຳແກ້ງເນາະ. ຈັກປາຫຍັງຕໍ່ປາຫຍັງແຫຼະ ມັນມານຳນ້ຳ ປາຕຸກກະດຸ້ງ. ພໍດີໄດ້ຢູ່ຖ້ວຍນ້ອຍໜຶ່ງ ແກງ. ປາລົງແລ້ວກໍເຮັດແຫຼະ ສູດລ້າງຄົກຄືເກົ່າ. ເຮັດຕຳເນາະ. ສູດລ້າງຄົກລ້າງສາກຄືເກົ່າ. ສູດຄົນສະຫວັນ. ນະ ບັດນີ້ກໍຖ້າໃຫ້ປາສຸກ ແລ້ວກໍເອົາຜັກລົງແລ້ວພີ່ນ້ອງເອີຍ. ໃສ່ເກືອພີ່ນ້ອງເອີຍ ເກືອເຄິ່ງບ່ວງເນາະ. ບໍ່ໄດ້ໃສ່ຫຼາຍກໍໄດ້ດອກພີ່ນ້ອງ ໃສ່ເຄິ່ງບ່ວງກໍໄດ້ແລ້ວ. ຄັນມັນຈາງຈັ່ງຕື່ມອີກເນາະ. ແປ້ງນົວນີ້ກໍໜ້ອຍໜຶ່ງ ໄດ້ແລ້ວຊັ້ນ ແຊບໂລດແລ້ວ. ປານ້ອຍນີ້ກໍສຸກໄວຢູ່ ແຕ່ວ່າມັນມີໂຕໃຫຍ່ນຳເນາະ ແຕ່ມັນນານສຸກນຳໂຕໃຫຍ່. ປານິນ ປາເຂັງ ຢ່າມັນນານສຸກ. ປາກະເດີດກໍມີ ໂອ້. ລໍຈັກໜ້ອຍກໍໃສ່ຜັກລົງ. ສຸກແລ້ວພີ່ນ້ອງເອີຍ ບາດນີ້ ປານ້ອຍນີ້ສຸກໄວເດ້ ປານ້ອຍ ເປື່ອຍໆ. ຊີມເບິ່ງກໍພໍດີແລ້ວເນາະ ເຮົາກໍຜັກນາງຕູລົງໂລດແລ້ວບາດນີ້. ຜັກນາງຕູນີ້ ສະຫຼາຍແຮງຫອມ ຜັກອັນນີ້ ຜັກນາງຕູ. ຜັກນາງຕູແລ້ວຜັກໄຊເດ້ບາດນີ້ ຕາມດ້ວຍຜັກໄຊເນາະ. ເອົາຜັກໄຊລົງແລ້ວ ແລ້ວໂລດເດ້ພີ່ນ້ອງ ກໍປົງໂລດໄດ໋ ໝໍ້ນີ້ນະ. ບໍ່ໄດ້ດົນໄດ໋ ຜັກໄຊ ຄັນດົນແລ້ວມັນຂົມຫຼາຍ. ປານ້ຳຂອງວ່າຊັ້ນ ປານ້ຳຂອງ ແກງປານ້ອຍນ້ຳຂອງ ສູດສະຫວັນນະເຂດເນາະ. ແລ້ວໂລດແລ້ວບາດນີ້ ແລ້ວປົງໂລດແລ້ວບາດນີ້ ນີ້ ຮຽບຮ້ອຍ. ເອົາຖ້ວຍເອົາຈານມາໃສ່ເລີຍ ຕັກເຂົ້າຈານເລີຍບາດນີ້. ເນັ້ນຜັກ ເນັ້ນຜັກໃສ່ເນາະ. ເນັ້ນຜັກໃສ່ເລີຍ. ນ້ຳຂອງກໍຢູ່ເທົ່າເກົ່າເພິ່ນວ່າ ບໍ່ບົກບໍ່ຂຶ້ນເພິ່ນວ່າ ນ້ຳຂອງກໍໄດ້. ຄັນຝົນບໍ່ຕື່ມກໍຄືຊິບົກຫັ້ນແຫຼະເນາະ ກໍຄືຊິລົງຫັ້ນແຫຼະ ນ້ຳຂອງກໍໄດ້ ກໍຝົນບໍ່ມາຕື່ມ. ຄລິບນີ້ນີ້ບໍ່ໄດ້ກິນໃຫ້ເບິ່ງເດີ ຄລິບນີ້ເດີ ມີແຕ່ແກງໃຫ້ເບິ່ງເດີ. ສ່ຳນີ້ລະພີ່ນ້ອງເອີຍ.